ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 6 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສິດທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍຂ່າວກ່ຽວກັບບັນດາພະນັກງານການນຳສາທາລະນະສຸກຈາກທົ່ວທຸກພາກລຸ່ມແມ່ນ້ຳຂອງ ໄດ້ຮ່ວມກັນໃນການຢັ້ງຢືນເຖິງຄວາມມຸ່ງຫວັງອີກຄັ້ງ ໃນການກຳຈັດພະຍາດມາລາເຣຍພາຍໃນປີ 2030 ໃນກອງປະຊຸມສຸດຍອດຜູ້ນຳອາຊີປາຊີຟິກຄັ້ງທີ 10 ວ່າດ້ວຍການກຳຈັດພະຍາດມາລາເຣຍ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໂດຍລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບພັນທະມິດຜູ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດມາລາເຣຍ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ເຂົ້າຮ່ວມໂດຍມີລັດຖະມົນຕີກະຊວງສາທາລະນະສຸກ ຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມຽນມາ. ນອກນີ້ຍັງມີຜູ້ແທນຈາກປະເທດກຳປູເຈຍ, ຈີນ, ຝຣັ່ງ, ຍີ່ປຸ່ນ, ໄທ, ຕີມໍເລສເຕ ແລະ ຫວຽດນາມ, ລວມທັງທະນາຄານພັດທະນາອາຊີ, ກອງທຶນໂລກ ແລະ ອົງການອະນາໄມໂລກ. ພາຍໃຕ້ຫົວຂໍ້ການດຳເນີນງານໂຄ້ງສຸດທ້າຍໃນລະດັບພາກພື້ນ ມຸ່ງໝັ້ນສູ່ປີ 2030, ກອງປະຊຸມຍັງໄດ້ເນັ້ນຢ້ຳເຖິງຄວາມຈຳເປັນຢ່າງຮີບດ່ວນໃນການເລັ່ງລັດມາດຕະການຕ່າງໆ ເພື່ອກຳຈັດພະຍາດໄຂ້ມາລາເຣຍໃຫ້ສຳເລັດໃນທົ່ວພາກພື້ນລຸ່ມແມ່ນ້ຳຂອງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຍັງໄດ້ເນັ້ນໜັກວ່າ ຜົນສຳເລັດທີ່ເກີດຂຶ້ນຈາກຄວາມທຸ່ມເທຮ່ວມກັນ, ຄວາມມຸ່ງຫວັງທາງດ້ານການເມືອງ ແລະ ການເປັນຄູ່ຮ່ວມພັດທະນາທີ່ເຂັ້ມແຂງ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງທີ່ຈະປະກາດຄວາມມຸ່ງຫວັງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກຄັ້ງ ໃນການບັນລຸເປົ້າໝາຍການກຳຈັດພະຍາດມາລາເຣຍພາຍໃນປີ 2030. ພວກເຮົາຮັບຮູ້ວ່າການບັນລຸເປົ້າໝາຍດັ່ງກ່າວ ບໍ່ພຽງແຕ່ຕ້ອງອາໄສຄວາມພະຍາຍາມທາງດ້ານວິຊາການ ແລະ ການດຳເນີນງານຢ່າງຕໍ່ເນື່ອງເທົ່ານັ້ນ, ແຕ່ຍັງຕ້ອງມີການເສີມສ້າງຄວາມເປັນເຈົ້າການຂອງປະເທດໃຫ້ເຂັ້ມແຂງຂຶ້ນ, ທັງໃນດ້ານການເງິນ, ການຄຸ້ມຄອງ ແລະ ຄວາມຮັບຜິດຊອບ. ກອງປະຊຸມສຸດຍອດຄັ້ງນີ້ບໍ່ພຽງແຕ່ແມ່ນເວທີສຳລັບການປະກາດເຈດຈຳນົງ ແລະ ຄວາມມຸ່ງຫວັງເທົ່ານັ້ນ, ແຕ່ຍັງເປັນເວທີສຳລັບຄວາມຮັບຜິດຊອບ ແລະ ການຕິດຕາມຜົນຂອງການດຳເນີນງານ. ສ່ວນທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຄຳໝັ້ນສັນຍາຕ່າງໆທີ່ໄດ້ໃຫ້ໄວ້ນັ້ນ ຈະຕ້ອງໄດ້ຖືກສານຕໍ່ດ້ວຍການດຳເນີນງານຢ່າງຕໍ່ເນື່ອງ, ມີຄວາມຕັ້ງໃຈອັນໜັກແໜ້ນ ແລະ ຄວາມມຸ່ງຫວັງຢ່າງໝັ້ນຄົງ, ພ້ອມທັງໃຫ້ຄວາມສຳຄັນຕໍ່ກັບກຸ່ມປະຊາກອນ ແລະ ຊຸມຊົນທີ່ມີຄວາມສ່ຽງ ຫຼື ມີຂໍ້ຈຳກັດໃນການເຂົ້າເຖິງການບໍລິການສາທາລະນະສຸກ. ຄວາມກ້າວໜ້າທີ່ໄດ້ບັນລຸໃນພາກພື້ນແມ່ນ້ຳຂອງແມ່ນຄວາມສຳຄັນຢ່າງຍິ່ງ, ແຕ່ຜົນສຳເລັດເຫຼົ່ານັ້ນຍັງມີຄວາມບອບບາງ ແລະ ສາມາດຖົດຖອຍໄດ້. ໃນຊ່ວງເວລາທີ່ຫຍັບເຂົ້າໃກ້ຈຸດໝາຍການກຳຈັດພະຍາດມາລາເຣຍເທົ່າໃດ, ຍິ່ງແມ່ນຊ່ວງເວລາທີ່ຕ້ອງຮັກສາຄວາມມຸ່ງຫວັງທາງການເມືອງ, ເສີມສ້າງການຈັດຫາແຫຼ່ງທຶນພາຍໃນປະເທດ ແລະ ລົງທຶນໃນລະບົບຕ່າງໆທີ່ຈຳເປັນ, ບໍ່ພຽງແຕ່ເພື່ອຍຸຕິການແຜ່ເຊື້ອເທົ່ານັ້ນ, ແຕ່ຍັງເພື່ອສະກັດກັ້ນການກັບຄືນມາຂອງພະຍາດມາລາເຣຍອີກ. ໃນປີ 2026 ສຳລັບພາກພື້ນ, ໂດຍສະເພາະກຳປູເຈຍ, ລາວ ແລະ ຫວຽດນາມ, ຍັງມີຈຳນວນຄົນເຈັບຢູ່ໃນລະດັບ 100 ກວ່າກໍລະນີ. ອີກ 3 ປີຂ້າງໜ້າ ຍິ່ງຈະເປັນໄລຍະທີ່ສຳຄັນທີ່ສຸດ ເພື່ອບັນລຸການຮັບຮອງປະເທດທີ່ປາສະຈາກພະຍາດໄຂ້ມາລາເຣຍ. ແຕ່ລະປະເທດຈະຕ້ອງໄດ້ບັນທຶກວ່າ ບໍ່ມີກໍລະນີຕິດເຊື້ອພາຍໃນປະເທດ ຕິດຕໍ່ກັນເປັນເວລາ 3 ປີ. ການຮັກສາຄວາມກ້າວໜ້າໃຫ້ຍືນຍົງ ຈະຂຶ້ນຢູ່ກັບການວາງແຜນໂຄງການທີ່ເຂັ້ມແຂງ, ການປະຕິບັດມາດຕະການສະກັດກັ້ນການສົ່ງເຊື້ອພະຍາດກັບຄືນຢ່າງເຕັມຮູບແບບ ແລະ ລະບົບການເຝົ້າລະວັງທີ່ສາມາດກວດຄົ້ນພົບ ແລະ ໂຕ້ຕອບກໍລະນີໄດ້ຢ່າງທັນທີ. ສຳລັບມຽນມາ ແລະ ໄທ, ເສັ້ນທາງສູ່ກໍລະນີພະຍາດໄຂ້ມາລາເຣຍຍັງມີຄວາມຊັບຊ້ອນຫຼາຍກວ່າ, ໂດຍມີການແຜ່ເຊື້ອຢ່າງຕໍ່ເນື່ອງໃນເຂດຊາຍແດນ ແລະ ໃນບັນດາຊຸມຊົນທີ່ມີຄວາມສ່ຽງ. ໂດຍລວມແລ້ວ, ວິທີການທີ່ແຕກຕ່າງກັນເຫຼົ່ານີ້ຈະເປັນປັດໄຈສຳຄັນໃນການຮັກສາໃຫ້ພາກພື້ນເຮົາສາມາດດຳເນີນໄປຕາມເປົ້າໝາຍ ເພື່ອການກຳຈັດພະຍາດມາລາເຣຍໃຫ້ສຳເລັດພາຍໃນປີ 2030. ພັນທະມິດຜູ້ຊີ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດມາລາເຣຍ ໄດ້ນຳໃຊ້ຫຼັກຖານທາງວິຊາການເພື່ອຜັກດັນການປ່ຽນແປງນະໂຍບາຍໃນລະດັບສູງສຸດຂອງລັດຖະບານ ແລະ ສົ່ງເສີມການປະສານງານຂອງຜູ້ນຳໃນພາກພື້ນ, ໂດຍການຈັດການປະຊຸມຮ່ວມລະຫວ່າງການນຳລະດັບສູງຈາກຫຼາຍພາກສ່ວນ ນອກເໜືອຈາກຂະແໜງສາທາລະນະສຸກ, ການຕິດຕາມຫຼັກຖານ ແລະ ການລາຍງານຄວາມຄືບໜ້າ ພ້ອມທັງອຸປະສັກ ແລະ ການອຳນວຍຄວາມສະດວກໃນການຮ່ວມມືຊາຍແດນ ພັນທະມິດຜູ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດໄຂ້ມາລາເລຍ ໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ລັດຖະບານ ແລະ ຜູ້ນຳທາງການເມືອງ ສາມາດເຂົ້າເຖິງຂໍ້ມູນທັງລະດັບພາກພື້ນ ແລະ ລະດັບຊາດ, ພ້ອມທັງເປີດກວ້າງທັດສະນະກ່ຽວກັບແນວທາງ ແລະ ເຄື່ອງມືໃໝ່ໆ ທີ່ມີສັກກະຍະພາບປ່ຽນແປງສະຖານະການ ເພື່ອກຳຈັດພະຍາດໄຂ້ມາລາເລຍໃຫ້ສຳເລັດຜົນ. ກະຊວງສຶກສາທິການ ແລະ ກິລາ ເຜີຍແຜ່ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ຫາ 2040 ແລະ ນະໂຍບາຍຄູແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ມະຫາວິທະຍາໄລແຫ່ງຊາດ. ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໂຊຮຸຍ ຄິມ ຫົວໜ້າອົງການຢູເນສໂກປະຈຳບາງກອກ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຄູ, ອາຈານ ແລະ ນັກສຶກສາ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ເຖິງ 2040 ໄດ້ກຳນົດເປົ້າໝາຍ, ທິດທາງ, ຂົງເຂດບຸລິມະສິດ ແລະ ແຜນງານຢ່າງຊັດເຈນ ເພື່ອເປັນບ່ອນອີງໃຫ້ແກ່ຂະແໜງການທັງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ຄູ່ຮ່ວມພັດທະນາ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນທົ່ວປະເທດ ໂດຍປະກອບມີຫ້າຍຸດທະສາດ ກໍຄື ພັດທະນາລະບົບການຄຸ້ມຄອງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາຊັບພະຍາກອນມະນຸດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາພື້ນຖານໂຄງລ່າງຄົ້ນຄວ້າ ແລະ ພັດທະນາວິທະຍາສາດ ແລະ ເຕັກໂນໂລຊີນະວັດຕະກຳ, ຍຸດທະສາດສົ່ງເສີມການຮ່ວມມືພາຍໃນ ພາກພື້ນ ແລະ ສາກົນ ແລະ ໃນນັ້ນກໍປະກອບມີ 17 ແຜນງານ ແລະ 85 ໂຄງການ ແລະ ກິດຈະກຳຮອງຮັບ ເພື່ອເປັນການຜັນຂະຫຍາຍຍຸດທະສາດດັ່ງກ່າວນີ້ໃຫ້ເກີດເປັນຈິງ ແລະ ຍຸດທະສາດດັ່ງກ່າວນີ້ກໍໄດ້ໃຫ້ຄວາມສຳຄັນແກ່ການພັດທະນາຄົນເປັນອັນດັບໜຶ່ງ. ນອກຈາກນັ້ນກໍຍັງໄດ້ເອົາໃຈໃສ່ໃນການເລືອກເຕັກໂນໂລຊີທີ່ເໝາະສົມກັບປະເທດລາວ ໃນການສ້າງລະບົບນິເວດນະວັດຕະກຳ ແລະ ສ້າງຄວາມໝັ້ນຄົງທາງດ້ານເຕັກໂນໂລຊີ ແລະ ນະວັດຕະກຳ, ການຮ່ວມມືທາງດ້ານວິທະຍາສາດກັບນານາຊາດ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຍັງໄດ້ກ່າວຕື່ມອີກວ່າ ຊາດຈະພັດທະນາໄວ ຫຼື ຊ້າ ແມ່ນຝາກໄວ້ກັບການສຶກສາຂອງຊາດນັ້ນ. ໃຈກາງຂອງການພັດທະນາການສຶກສາແມ່ນການພັດທະນາຄູ, ຍ້ອນແນວນັ້ນລັດຖະບານຈຶ່ງໄດ້ອອກຂໍ້ຕົກລົງນະໂຍບາຍຄູແຫ່ງຊາດ ໃນວັນທີ 17 ມັງກອນ 2025 ເພື່ອເປັນການເສີມສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ແລະ ວິຊາຊີບຄູ, ຍົກສູງຄຸນນະພາບການສຶກສາຂອງຊາດ, ເຊິ່ງນະໂຍບາຍຄູແຫ່ງຊາດແມ່ນປະກອບມີ 10 ດ້ານ, ເປັນຕົ້ນກໍແມ່ນການບັນຈຸ ແລະ ການຮັກສາຄູ, ການຊັບຊ້ອນຄູ ແລະ ການຈັດສັນຄູ, ວຽກງານການສຶກສາຄູ, ໂຄງສ້າງ ແລະ ຄວາມກ້າວໜ້າໃນອາຊີບ, ການຄຸ້ມຄອງ ແລະ ການນຳໃຊ້ຄູ, ຄຳຕອບແທນໃຫ້ຄ່າຄູ, ມາດຕະຖານຂອງຄູ, ຄວາມຮັບຜິດຊອບ ແລະ ການປະຕິບັດໜ້າທີ່, ການຄຸ້ມຄອງບໍລິຫານໂຮງຮຽນ ແລະ ການບໍລິຫານໃນພາວະສຸກເສີນ. ໃນໂອກາດທີ່ເຂົ້າຮ່ວມໃນພິທີຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳຂອງທາງກະຊວງສຶກສາທິການ ແລະ ກິລາ ກໍໄດ້ຮ່ວມກັນປູກຕົ້ນໄມ້ປະດັບຈຳນວນໜຶ່ງ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ກັບທຸກພາກສ່ວນໃນສັງຄົມຈົ່ງຮ່ວມກັນໃນການປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ເນື່ອງຈາກການປ່ຽນແປງສະພາບດິນຟ້າອາກາດເປັນໄພຂົ່ມຂູ່ຕໍ່ກັບການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສປປ ລາວເຮົາກໍໄດ້ໃຫ້ຄວາມສຳຄັນ ແລະ ມີຄວາມພະຍາຍາມສູງ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາປ່ຽນແປງດິນຟ້າອາກາດ. ເນື່ອງໃນໂອກາດວັນສິ່ງແວດລ້ອມໂລກ 5 ມິຖຸນາ ຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ທີ່ໝູນວຽນມາອີກວາລະໜຶ່ງ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ກ່າວເຖິງຄວາມສຳຄັນຂອງການສະເຫຼີມສະຫຼອງວັນດັ່ງກ່າວ ເພື່ອເປັນການປູກຈິດສຳນຶກໃຫ້ປະຊາຄົມໂລກ ກໍຄືພໍ່ແມ່ປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ ກໍຄືສະພາບການປ່ຽນແປງດິນຟ້າອາກາດ ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສຳລັບປີນີ້ແມ່ນສາທາລະນະລັດອາແຊັກໄບຊານ ໄດ້ເປັນເຈົ້າພາບຈັດງານສະເຫຼີມສະຫຼອງວັນສິ່ງແວດລ້ອມໂລກ ພາຍໃຕ້ຄຳຂວັນ Now for Climate. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ສະພາບພູມອາກາດ ໃຫ້ສົດໃສ ແລະ ສົດຊື່ນ. ບັນຫາການປ່ຽນແປງດິນຟ້າອາກາດບໍ່ແມ່ນສິ່ງໄກໂຕຂອງພວກເຮົາ, ເຊິ່ງເປັນໄພຂົ່ມຂູ່ໜຶ່ງທີ່ທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ສາເຫດຕົ້ນຕໍຂອງການປ່ຽນແປງດິນຟ້າອາກາດ ແມ່ນມາຈາກການປ່ອຍທາດອາຍເຮືອນແກ້ວ, ເຊິ່ງແມ່ນການກະທຳຂອງມະນຸດຂຶ້ນສູ່ຊັ້ນບັນຍາກາດ ທີ່ມາຈາກການເຜົາໄໝ້ນ້ຳມັນເຊື້ອໄຟ, ການປ່ຽນແປງການນຳໃຊ້ທີ່ດິນ ແລະ ປ່າໄມ້, ການຜະລິດກະສິກຳ, ອຸດສາຫະກຳ, ການຜະລິດ ແລະ ການນຳໃຊ້ສານເຄມີ, ການສ້າງ ແລະ ທຳລາຍສິ່ງເສດເຫຼືອ ທີ່ສົ່ງຜົນເຮັດໃຫ້ອຸນຫະພູມສະເລ່ຍເທິງໜ້າໂລກຮ້ອນຂຶ້ນໃນແຕ່ລະປີ ທີ່ຈະຕ້ອງໄດ້ພ້ອມກັນເອົາໃຈໃສ່ແກ້ໄຂ. ລາວເຮົາບໍ່ໄດ້ຖືກຈັດເປັນປະເທດທີ່ປ່ອຍທາດອາຍເຮືອນແກ້ວ, ແຕ່ມີຄວາມບອບບາງສູງຕໍ່ການປ່ຽນແປງດິນຟ້າອາກາດ, ເຊິ່ງໄດ້ຮັບຜົນກະທົບຮຸນແຮງທາງໄພພິບັດທຳມະຊາດ ເປັນຕົ້ນແມ່ນ ພາຍຸ, ໄພນ້ຳຖ້ວມ, ໄພແຫ້ງແລ້ງ, ໄຟປ່າ ແລະ ອື່ນໆ. ໃນໄລຍະ 5 ປີຜ່ານມາ, ປະເທດເຮົາໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພທຳມະຊາດທັງໝົດ 200 ກວ່າຄັ້ງ, ສົ່ງຜົນກະທົບໂດຍກົງຕໍ່ການດຳລົງຊີວິດ ແລະ ການເປັນຢູ່, ການສູນເສຍຊັບສິນ ແລະ ຊີວິດຂອງປະຊາຊົນຈຳນວນຫຼາຍ, ຄິດເປັນມູນຄ່າຫຼາຍພັນຕື້ກີບ. ຕໍ່ສະພາບການດັ່ງກ່າວ, ສປປ ລາວເຮົາກໍໄດ້ໃຫ້ຄວາມສຳຄັນ ແລະ ມີຄວາມພະຍາຍາມສູງ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາປ່ຽນແປງດິນຟ້າອາກາດ. ໃນນາມທີ່ ສປປ ລາວ ເປັນພາຄີຂອງສົນທິສັນຍາທີ່ຕິດພັນກັບວຽກງານການປ່ຽນແປງດິນຟ້າອາກາດ ເປັນຕົ້ນ: ໜຶ່ງ, ສົນທິສັນຍາສະຫະປະຊາຊາດວ່າດ້ວຍການປ່ຽນແປງດິນຟ້າອາກາດ. ສອງ, ອະນຸສັນຍາກຽວໂຕວ່າດ້ວຍການຄວບຄຸມການປ່ອຍທາດອາຍເຮືອນແກ້ວ ແລະ ສາມ, ສັນຍາປາຣີວ່າດ້ວຍການປ່ຽນແປງດິນຟ້າອາກາດ. ລັດຖະບານກໍໄດ້ວາງນະໂຍບາຍ, ຍຸດທະສາດ ແລະ ນິຕິກຳສຳຄັນຕ່າງໆໃນການແກ້ໄຂບັນຫາ, ເຊິ່ງໄດ້ຮັບຮອງເອົາຍຸດທະສາດແຫ່ງຊາດໃນການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ພ້ອມນັ້ນກໍໄດ້ຈັດຕັ້ງປະຕິບັດສັນຍາປາຣີ ໂດຍການກຳນົດຄາດໝາຍສູ້ຊົນຂອງແຜນງານແຫ່ງຊາດ ເພື່ອປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ຫຼື NDC ເພື່ອຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍ ພາຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ເຊິ່ງໄດ້ກຳນົດມາດຕະການສຳຄັນ ເປັນຕົ້ນ ການເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70 ສ່ວນຮ້ອຍໃນປີ 2035 ຂອງເນື້ອທີ່ທົ່ວປະເທດ, ເພີ່ມກຳລັງຕິດຕັ້ງພະລັງງານທົດແທນ ແລະ ພະລັງງານສະອາດໃຫ້ໄດ້ 30 ສ່ວນຮ້ອຍ ແລະ ເພີ່ມການນຳໃຊ້ລົດໄຟຟ້າໃຫ້ໄດ້ 30 ສ່ວນຮ້ອຍໃນປີ 2030. ໃນນາມຕາງໜ້າໃຫ້ລັດຖະບານລາວ, ທ່ານນາຍົກໄດ້ໃຫ້ຄຳໝັ້ນສັນຍາ ແລະ ຄວາມມຸ່ງໝັ້ນໃນການແກ້ໄຂ ແລະ ຮັບມືກັບການປ່ຽນແປງດິນຟ້າອາກາດຮ່ວມກັບປະຊາຄົມໂລກ, ໂດຍຫັນເອົາບັນດານະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງເຂົ້າສູ່ການປະຕິບັດຕົວຈິງຢ່າງເປັນຮູບປະທຳ. ພ້ອມນີ້ກໍຮຽກຮ້ອງ ແລະ ເຊີນຊວນມາຍັງທຸກພາກສ່ວນໃນສັງຄົມ ຈົ່ງໃຫ້ການຮ່ວມມື ແລະ ເປັນເຈົ້າການປະກອບສ່ວນເຂົ້າໃນການແກ້ໄຂບັນຫາດັ່ງກ່າວ ເປັນຕົ້ນ ປົກປັກຮັກສາປ່າໄມ້, ປູກຕົ້ນໄມ້, ປູກປ່າ ເພື່ອເພີ່ມເນື້ອທີ່ສີຂຽວ, ຊົມໃຊ້ພະລັງງານຢ່າງປະຢັດ, ຫຼຸດຜ່ອນການນຳໃຊ້ພະລັງງານເຊື້ອໄຟ, ສົ່ງເສີມການຜະລິດ ແລະ ນຳໃຊ້ພະລັງງານສະອາດ, ພະລັງງານທົດແທນ ແລະ ຫຼຸດຜ່ອນສິ່ງເສດເຫຼືອພລາສຕິກ, ຫັນຈາກການຜະລິດກະສິກຳແບບດັ້ງເດີມ ເປັນຕົ້ນ ການຖາງປ່າເຮັດໄຮ່, ການຈູດພື້ນທີ່ກະສິກຳ, ການຈູດປ່າລ່າສັດ ແລະ ອື່ນໆ ໄປສູ່ການຜະລິດກະສິກຳແບບຍືນຍົງ ແລະ ຫຼຸດຜ່ອນການປ່ອຍມົນລະພິດ ເພື່ອຊ່ວຍກັນປົກປ້ອງໂລກຂອງພວກເຮົາໃຫ້ໜ້າຢູ່ ແລະ ຍືນຍົງ. ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະກອນຄົບຮອບ 48 ປີ, ເຊິ່ງພາຍໃນງານຄັ້ງນີ້ແມ່ນໄດ້ມີຫຼາຍກິດຈະກຳ ເປັນຕົ້ນກໍແມ່ນງານວາງສະແດງ ແລະ ຈຳໜ່າຍບັນດາຜະລິດຕະພັນກະສິກຳ ພາຍໃຕ້ຄຳຂວັນ ເຂົ້າທ່ຽວຊົມ ຊື້ສິນຄ້າລາວ ເພື່ອຍົກລະດັບ ສິນຄ້າຊຸມຊົນສູ່ຕະຫຼາດທັນສະໄໝຂອງຊາວກະສິກອນ, ສະຫະກອນ ແລະ ກຸ່ມຜູ້ຜະລິດ ເພື່ອສ້າງໂອກາດໃຫ້ແກ່ຜູ້ຜະລິດໄດ້ເຂົ້າເຖິງແຫຼ່ງທຶນ ແລະ ການຕະຫຼາດ. ໃນລະຫວ່າງວັນທີ 4 ຫາວັນທີ 5 ມິຖຸນາ 2026 ກົມສົ່ງເສີມກະສິກຳ ແລະ ສະຫະກອນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະກອນ ຄົບຮອບ 48 ປີ 11 ພຶດສະພາ 1978 ເຖິງ 11 ພຶດສະພາ 2026 ໂດຍການເຂົ້າຮ່ວມພິທີເປີດງານຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານຮອງລັດຖະມົນຕີ, ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ ພ້ອມດ້ວຍຊາວກະສິກອນ ແລະ ສະມາຊິກສະຫະກອນເຂົ້າຮ່ວມ. ໃນພິທີ ທ່ານ ອະນົງສອນ ພົມມະຈັນ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຂຶ້ນລາຍງານຫຍໍ້ວຽກງານສະຫະກອນ ໂດຍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງວຽກງານສະຫະກອນຢູ່ລາວ, ເຊິ່ງໄດ້ມີແນວຄິດລິເລີ່ມສ້າງຕັ້ງມາຕັ້ງແຕ່ປີ 1970 ຢູ່ເຂດປົດປ່ອຍ, ຈົນມາເຖິງວັນທີ 11 ພຶດສະພາ 1978 ກົດໝາຍວ່າດ້ວຍສະຫະກອນໄດ້ກຳນົດໃຫ້ເປັນວັນສ້າງຕັ້ງສະຫະກອນຢ່າງເປັນທາງການ, ໂດຍຜ່ານໄລຍະແຫ່ງການປັບປຸງ ແລະ ຫັນປ່ຽນກົນໄກເສດຖະກິດ, ມາຮອດປັດຈຸບັນທົ່ວປະເທດມີກຸ່ມການຜະລິດທັງໝົດ 3,705 ກຸ່ມ ແລະ ມີສະຫະກອນທັງໝົດ 114 ສະຫະກອນ, ໃນນັ້ນແບ່ງອອກເປັນຫົກປະເພດສະຫະກອນຄື ສະຫະກອນກະສິກຳ ແລະ ປ່າໄມ້ ມີ 58 ສະຫະກອນ, ສະຫະກອນສິນເຊື່ອ ແລະ ການຝາກເງິນປະຢັດມີ 32 ສະຫະກອນ, ສະຫະກອນການຄ້າມີເຈັດສະຫະກອນ, ສະຫະກອນຫັດຖະກຳ ແລະ ປຸງແຕ່ງມີສີ່ສະຫະກອນ, ສະຫະກອນບໍລິການມີ 13 ສະຫະກອນ ແລະ ສະຫະກອນອື່ນໆ. ເພື່ອຈັດຕັ້ງຜັນຂະຫຍາຍມະຕິຕົກລົງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາກະສິກຳ ແລະ ສິ່ງແວດລ້ອມ 5 ປີ ຄັ້ງທີ 10 2026 ເຖິງ 2030 ກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ວາງຄາດໝາຍສູ້ຊົນໃນຕໍ່ໜ້າຄື ສູ້ຊົນສ້າງຕັ້ງກຸ່ມການຜະລິດໃໝ່ໃຫ້ໄດ້ 1,500 ເຖິງ 2,000 ກຸ່ມ, ຊຸກຍູ້ປັບປຸງກຸ່ມການຜະລິດທີ່ມີຢູ່ແລ້ວໃຫ້ມີຄວາມເຂັ້ມແຂງ, ກາຍເປັນສະຫະກອນ ແລະ ສູ້ຊົນສ້າງຕັ້ງສະຫະກອນກະສິກຳໃຫ້ໄດ້ຕື່ມອີກ 100 ສະຫະກອນ. ຄຽງຄູ່ກັນນັ້ນແມ່ນຈະຕ້ອງເອົາໃຈໃສ່ໃນການຊຸກຍູ້ສົ່ງເສີມເຄືອຂ່າຍການຜະລິດ ແລະ ເພີ່ມທະວີການນຳໃຊ້ວິທະຍາສາດເຕັກໂນໂລຊີທັນສະໄໝເຂົ້າໃນການປູກການລ້ຽງໃຫ້ເປັນອຸດສາຫະກຳ. ສະມາຊິກທັງໝົດມີ 77 ຄອບຄົວ ໃນພື້ນທີ່ 80 ເຮັກຕາ. ຜົນຜະລິດພືດຜັກທີ່ເອົາຜະລິດໄດ້ມາຂາຍ ໄດ້ນຳມາຂາຍຢູ່ຕະຫຼາດໄອເຕັກເຮົານີ້ເນາະ ເປັນໂຊນທາງລ່າງ ຖືວ່າຈຸດຂາຍກະວັນພຸດກັບວັນເສົາ ກະຂາຍປົກກະຕິ. ບ່ອນອື່ນກະຖ້າມີວາງສະແດງກະ ຖ້າເພິ່ນໄປຮອດໄປເຖິງກະໄດ້ມາຄືເກົ່າ ນຳສິນຄ້າໄປວາງສະແດງ. ສະຫະກອນເຮົານີ້ຖືວ່າມີຄວາມພິເສດກະຖືວ່າປູກພືດຜັກເນາະ ປູກຜັກຫຼາກຫຼາຍຢ່າງ ຖືວ່າສຳລັບພໍ່ແມ່ປະຊາຊົນທີ່ບໍລິໂພກ ຄົວເຮືອນນີ້ຖືວ່າຢາກວ່າຄົບທຸກຢ່າງເນາະ. ຢູ່ທີ່ນີ້ພວກເຮົາມີສາມສະຫະກອນ, ມີສະຫະກອນພັນເພັດ ເຊິ່ງເປັນສະຫະກອນກະສິກຳ ແລະ ປ່າໄມ້, ສອງແມ່ນສະຫະກອນອັດສະລິຍະ ເຊິ່ງພວກເຮົາຮັບຜິດຊອບເລື່ອງ IT ເລື່ອງເຕັກໂນໂລຢີ ຫຼືວ່າບໍລິຫານບຸກຄະລາກອນບັນຊີການເງິນ ເຊິ່ງທີ່ຈຳເປັນທີ່ສຸດໃຫ້ກັບບັນດາສະຫະກອນໃນຂອບເຂດທົ່ວປະເທດ. ແລ້ວອັນທີສາມແມ່ນສະຫະກອນລ່ອງແວ່ນ ເຊິ່ງມາຈາກຊຳເໜືອ ເມືອງຊຳເໜືອ ແຂວງຫົວພັນ ທີ່ວ່າເພິ່ນຜະລິດເຫຼົ້າຂາວແບ່ງປັນກັບທັງເຂົ້າໄກ່ນ້ອຍ ທີ່ວ່າເຂົາເຈົ້າບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງຢ່າງ ມາຈາກອໍແກນິກເນາະ. ແລ້ວສຳຄັນທີ່ສຸດແມ່ນຕອນນີ້ແມ່ນພວກເຮົາຈະເນັ້ນການພັດທະນາ ຫຼືວ່າຈະຊ່ວຍບັນດາສະຫະກອນ. ທີ່ຈິງແມ່ນພວກເຮົາແຕ່ກີ້ແມ່ນກ່ອນທີ່ຈະມີກົດໝາຍສະຫະກອນໃໝ່ອອກມານັ້ນ ແມ່ນພວກເຮົາໄດ້ດຳເນີນທຸລະກິດໃນຮູບແບບບໍລິສັດຈຳກັດ. ແຕ່ວ່າຂ້າພະເຈົ້າແມ່ນໄດ້ເອົາວິທີການບໍລິຫານແບບສະຫະກອນມາແຕ່ຫວຽດນາມ, ເຊິ່ງວ່າພວກເຮົາໄດ້ດຳເນີນວິທີການບໍລິຫານສະຫະກອນມາໄດ້ 14 ປີແລ້ວ. ແຕ່ຫຼັງຈາກມີກົດໝາຍສະຫະກອນອອກໃໝ່ນີ້ ພວກເຮົາກໍເລີຍໄດ້ຫັນມາເປັນສະຫະກອນ 100% ຕັ້ງແຕ່ເດືອນ 12 ປີກາຍ 2025 ນີ້ ມາເປັນ Smart Cooperative ຫຼືວ່າສະຫະກອນອະລິຍະຄົບວົງຈອນເນາະ ແບບຄົບວົງຈອນເລີຍ. ໂອກາດສະເຫຼີມສະຫຼອງຄັ້ງນີ້ຍັງໄດ້ມີການຈັດກິດຈະກຳວາງສະແດງ ແລະ ຈຳໜ່າຍຜະລິດຕະພັນກະສິກຳ ພາຍໃຕ້ຄຳຂວັນ ເຂົ້າທ່ຽວຊົມ ຊື້ສິນຄ້າລາວ ເພື່ອຍົກລະດັບສິນຄ້າຊຸມຊົນສູ່ຕະຫຼາດທັນສະໄໝຂອງຊາວກະສິກອນ, ສະຫະກອນ ແລະ ກຸ່ມຜູ້ຜະລິດ ເພື່ອສ້າງໂອກາດໃຫ້ແກ່ຜູ້ຜະລິດໄດ້ເຂົ້າເຖິງແຫຼ່ງທຶນ ແລະ ການຕະຫຼາດ ໂດຍການຮ່ວມມື ແລະ ສະໜັບສະໜູນຈາກອົງການຈັດຕັ້ງສາກົນ ເປັນຕົ້ນແມ່ນອົງການ DGRV ແລະ ໂຄງການລູຣາສຕື່ມອີກ. ການພັດທະນາແມ່ຍິງໃນໄລຍະໃໝ່ເພື່ອລຶບລ້າງຄວາມທຸກຍາກ. ແປດໂຄງການຈຸດສຸມຂອງສູນກາງສະຫະພັນແມ່ຍິງ ໄດ້ນຳພາການຈັດຕັ້ງຜັນຂະຫຍາຍ ຫັນລົງສູ່ຮາກຖານ ເພື່ອເຮັດໃຫ້ແມ່ຍິງຜູ້ທຸກຍາກ, ຜູ້ດ້ອຍໂອກາດ ໄດ້ນຳໃຊ້ພູມປັນຍາ ແລະ ທ່າແຮງເຂົ້າໃນການຜະລິດຜົນທາງດ້ານກະສິກຳ, ຫັດຖະກຳ, ເຂົ້າເຖິງແຫຼ່ງທຶນ ແລະ ສົ່ງເສີມເອື້ອຍນ້ອງແມ່ຍິງໃຫ້ໄດ້ຮັບການຝຶກອົບຮົມ, ມີຄວາມຮູ້, ມີອາຊີບ ເພື່ອສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ ເພື່ອເຮັດໃຫ້ຊີວິດການເປັນຢູ່ໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ນີ້ແມ່ນການປະກອບຄວາມເຫັນຂອງສະຫາຍນາງ ນິນປະເສີດ ໄຊຍະພອນສີ ເລຂາໜ່ວຍພັກຫ້ອງການສູນກາງສະຫະພັນແມ່ຍິງລາວ ໃນກອງປະຊຸມໃຫຍ່ອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5. ໃນນັ້ນ, ພວກເຮົາໄດ້ເອົາໃຈໃສ່ຈັດຕັ້ງປະຕິບັດກິດຈະກຳ ໜຶ່ງ ຝຶກອົບຮົມວິຊາຊີບໃຫ້ແມ່ຍິງຜູ້ດ້ອຍໂອກາດໃນຊົນນະບົດ. ສອງ ຝຶກອົບຮົມວຽກງານແມ່ຍິງ ແລະ ອາຊີບໃຫ້ສະຫະພັນແມ່ຍິງ ແລະ ສະຫະພັນແມ່ຍິງຢູ່ບັນດາແຂວງ. ສາມ ຍົກລະດັບຄວາມຮູ້ທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ກຸ່ມຄ້ຳເງິນແມ່ຍິງຂັ້ນບ້ານ. ສີ່ ຊຸກຍູ້ການເສີມຂະຫຍາຍ ແລະ ການເສີມສ້າງຜະລິດຕະພັນທີ່ເປັນວັດທະນະທຳມູນເຊື້ອຂອງແມ່ຍິງລາວ. ຫ້າ ລົງໂຄສະນາວາງສະແດງຈຳໜ່າຍສິນຄ້າຫັດຖະກຳ ແລະ ອາຫານ ເປັນສີໄມ້ລາຍມືຂອງແມ່ຍິງ ໄປພ້ອມກັບການຊຸກຍູ້ສົ່ງເສີມ ແລະ ນຳພາການຂຽນໂຄງການໃຫ້ສະມາຊິກແມ່ຍິງ ເພື່ອຂໍທຶນການສະໜັບສະໜູນໃນການພັດທະນາທຸລະກິດເສດຖະກິດຂອງຕົນເອງ ແລະ ໃຫ້ເຂົາເຈົ້າສາມາດດຳເນີນເປັນຜູ້ປະກອບການໄດ້ຢ່າງທົ່ວເຖິງ. ໃນ 5 ປີຜ່ານມາ, ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ ໄດ້ສ້າງເງື່ອນໄຂໃຫ້ແກ່ສະມາຊິກກົມພັດທະນາ, ສະມາຊິກພັກ ແລະ ພະນັກງານທຸກຄົນໄດ້ຍຶດໝັ້ນການສຶກສາ, ອົບຮົມ ສະມາຊິກພັກທຸກຄົນພາຍໃນກົມໃຫ້ປະຕິບັດໜ້າທີ່ການເມືອງຢ່າງອຸ່ນອຽນທຸ່ນທ່ຽງ ໃນເງື່ອນໄຂການແຜ່ລະບາດຂອງພະຍາດໂຄວິດ-19 ແລະ ມີຄວາມຫຍຸ້ງຍາກໃນການດຳລົງຊີວິດ, ສັບສົນທາງດ້ານເສດຖະກິດ. ສະມາຊິກແຕ່ລະສະຫາຍຍັງສືບຕໍ່ໃນການປະຕິບັດໜ້າທີ່ການເມືອງຢ່າງມີຜົນສຳເລັດ ແລະ ຮັບຜິດຊອບທຸກໜ້າທີ່ວຽກງານຕາມການຊີ້ນຳ. ທຸກສະຫາຍໄດ້ເອົາໃຈໃສ່ຕໍ່ກັບການຊີ້ນຳນຳພາຈາກຂັ້ນເທິງໃນການປະຕິບັດໜ້າທີ່ ຂອບເຂດຄວາມຮັບຜິດຊອບຂອງຕົນໃຫ້ມີສະຕິຊາດ, ຈຳແນກມິດສັດຕູໃຫ້ຈະແຈ້ງ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງສັດຕູ ແລະ ພວກຄົນບໍ່ດີ, ຖືເອົາສີ່ເນື້ອໃນສີ່ຄາດໝາຍທີ່ວ່າ ໃຫ້ໄວ, ໃຫ້ດີ, ໃຫ້ຫຼາຍ ແລະ ຖືກກົດໝາຍ, ໂດຍຜັນຂະຫຍາຍເນື້ອໃນຄາດໝາຍດັ່ງກ່າວມາເປັນຂໍ້ແຂ່ງຂັນຂອງຕົນ. ໄດ້ນຳເອົາເນື້ອໃນຂໍ້ແຂ່ງຂັນມາຜັນຂະຫຍາຍເຂົ້າໃນວຽກງານຂອງການສ້າງໃຫ້ພະນັກງານມີສະຕິຕໍ່ການຈັດຕັ້ງ, ເຄົາລົບ ແລະ ປະຕິບັດລະບຽບຂອງສູນກາງສະຫະພັນແມ່ຍິງລາວ, ເອົາໃຈໃສ່ເຮັດໜ້າທີ່ໃນການປົກປ້ອງແນວທາງຮັກສາຄວາມລັບຂອງພັກລັດ, ປະກອບສ່ວນຮັກສາຄວາມສະຫງົບສຸກຂອງຊາດ, ຮັກສາຄວາມເປັນລະບຽບຮຽບຮ້ອຍຂອງສຳນັກງານສູນກາງສະຫະພັນແມ່ຍິງລາວ ແລະ ສະຖານທີ່ທີ່ຕົນພັກພາອາໄສ ແລະ ເອົາໃຈໃສ່ທີ່ສຸດຕໍ່ກັບວຽກງານສຶກສາອົບຮົມການເມືອງແນວຄິດ ແລະ ປຸກລະດົມສະມາຊິກພັກ, ພະນັກງານ, ສະມາຊິກສາມອົງການຈັດຕັ້ງມະຫາຊົນ ເຂົ້າຮ່ວມທຸກການເຄື່ອນໄຫວຂອງອົງຄະນະພັກ, ອົງການຈັດຕັ້ງຂອງສະຫະພັນແມ່ຍິງລາວ, ໄດ້ເອົາໃຈໃສ່ໃນການປັບປຸງການຈັດຕັ້ງພາຍໃນພັກ, ແບ່ງຄວາມຮັບຜິດຊອບລະອຽດໃຫ້ແກ່ແຕ່ລະສະຫາຍໃນຄະນະພັກ ແລະ ຝຶກຝົນໃຫ້ສະມາຊິກພັກທຸກສະຫາຍ ໃນການຈັດຕັ້ງວິຊາສະເພາະຂອງຕົນໃຫ້ປອດໃສໜັກແໜ້ນ ແລະ ເຂັ້ມແຂງ, ໄດ້ຮັບນາມມະຍົດເປັນແຕ່ລະໄລຍະ. ໄປພ້ອມດຽວກັນນີ້, ພວກເຮົາຍັງໄດ້ສ້າງຄູ່ມືປູກຈິດສຳນຶກວຽກງານ 3 ດີ, ການສ້າງບ້ານແມ່ຍິງ 3 ດີ ຕິດພັນກັບການສ້າງນ້ຳພັດທະນາຕາມທິດສາມຊາດ ແລະ ພວກເຮົາໂຄສະນາໄດ້ຫຼາຍກວ່າ 2,247 ບ້ານ. ເອົາໃຈໃສ່ພັດທະນາເດັກພາຍໃຕ້ຄຳຂວັນທີ່ພວກເຮົາຍຶດໝັ້ນ, ຄອບຄົວຜາສຸກພ້ອມກັນພັດທະນາ. ຈັດຕັ້ງປະຕິບັດກິດຈະກຳແຜນງານຮັກລູກໃຫ້ໃສ່ໃຈ ເພື່ອເຮັດໃຫ້ພໍ່ແມ່ຜູ້ປົກຄອງເດັກຮັບຮູ້ຂໍ້ມູນວິທີການລ້ຽງດູລູກຫຼານຕົນເອງ, ເອົາໃຈໃສ່ເດັກນ້ອຍໃນໄວຮຽນ ໂດຍປາສະຈາກການໃຊ້ຄວາມຮຸນແຮງທຸກດ້ານ ເພື່ອໃຫ້ເດັກມີຄຸນສົມບັດ, ມີຄວາມຮູ້ຄວາມສາມາດທາງດ້ານພາສາ, ສະຕິປັນຍາ, ຄວາມຮູ້ທົ່ວໄປ, ເສີມຂະຫຍາຍພັດທະນາຮ່າງກາຍ, ສຸຂະພາບຈິດ ແລະ ສຸຂະພາບອະນາໄມ ແລະ ຄວາມປອດໄພ ແລະ ມີອາລົມທີ່ດີ, ມີພຶດຕິກຳທີ່ດີທາງດ້ານສັງຄົມ. ນອກຈາກນີ້, ພວກເຮົາຍັງໄດ້ປຸກລະດົມພໍ່ແມ່ຜູ້ປົກຄອງ ປູກຈິດສຳນຶກໃຫ້ຊຸມຊົນ ຢູ່ໃນຊຸມຊົນແຂວງເປົ້າໝາຍ ຢູ່ໃນຫຼາຍກວ່າ 568 ບ້ານ ເພື່ອສົ່ງເສີມລູກຫຼານຂອງຕົນເອງໃຫ້ເຂົ້າໂຮງຮຽນຕາມໄວອາຍຸ. ນອກຈາກນີ້, ພວກເຮົາຍັງໄດ້ສະໜອງອຸປະກອນທີ່ຈຳເປັນ ເຄື່ອງມື ເປັນຕົ້ນ ໂທລະໂຄ່ງບ້ານ, ຄອມພິວເຕີ, ຄູ່ມືໂທລະສັບ ແລະ ເຄື່ອງມືຕ່າງໆ ເພື່ອອຳນວຍຄວາມສະດວກໃນການໂຄສະນາ, ສື່ສານເພື່ອປ່ຽນແປງພຶດຕິກຳຂອງຊຸມຊົນຢູ່ໃນເຂດຫ່າງໄກສອກຫຼີກ. ຜ່ານການຈັດຕັ້ງປະຕິບັດ ເຮັດໃຫ້ແມ່ຍິງຜູ້ທຸກຍາກ, ຜູ້ດ້ອຍໂອກາດ ໄດ້ນຳໃຊ້ພູມປັນຍາຂອງຕົນເອງ ເຂົ້າຢູ່ໃນການຜະລິດທາງດ້ານກະສິກຳ, ຫັດຖະກຳ ແລະ ເຂົ້າເຖິງການແຫຼ່ງທຶນ ແລະ ໄດ້ຮັບການຝຶກອົບຮົມຢ່າງທົ່ວເຖິງ, ໂດຍສະເພາະຜູ້ຍິງທີ່ດ້ອຍໂອກາດຢູ່ໃນຊົນນະບົດ ມີທັກສະໃນການສ້າງອາຊີບ, ໂດຍສະເພາະອາຊີບສຳຮອງ ເພື່ອສ້າງລາຍຮັບໃຫ້ຕົນເອງ ແລະ ຄອບຄົວ ເພື່ອໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນເທື່ອລະກ້າວ. ການຈັດຕັ້ງປະຕິບັດໂຄງການພັດທະນາແມ່ຍິງຢູ່ໃນຊົນນະບົດ, ພວກເຮົາບໍ່ພຽງແຕ່ຍາດແຍ່ງເອົາງົບປະມານຈາກຄູ່ຮ່ວມພັດທະນາທັງພາຍໃນ ແລະ ຕ່າງປະເທດ, ແຕ່ພວກເຮົາຈັດຕັ້ງປະຕິບັດຢ່າງມີການເຊື່ອມສານ. ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກສູນກາງສະຫະພັນແມ່ຍິງ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຕາມໜ້າທີ່ການເມືອງທີ່ຖືກມອບໝາຍໃຫ້ມີຜົນສຳເລັດ. ແຕ່ເຖິງຢ່າງໃດກໍຕາມ, ກໍຍັງມີສິ່ງທ້າທາຍຫຼາຍປະການທີ່ຈະຕ້ອງໄດ້ສູ້ຊົນຜ່ານຜ່າ. ມີຄວາມເຊື່ອໝັ້ນວ່າຈະໄດ້ຮັບການນຳພາຊີ້ນຳ, ຊຸກຍູ້ສົ່ງເສີມ ແລະ ເອື້ອອຳນວຍຄວາມສະດວກຈາກຂັ້ນເທິງ, ກໍຄືກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວ ເພື່ອສືບຕໍ່ພາລະກິດອັນມີກຽດສະຫງ່າ ແລະ ສ້າງເງື່ອນໄຂອຳນວຍຄວາມສະດວກຮອບດ້ານ ໃຫ້ທິດຊີ້ນຳຢ່າງໃກ້ຊິດຕິດແທດ, ນຳພາການຜັນຂະຫຍາຍວຽກງານພັດທະນາແມ່ຍິງ ແລະ ເດັກໃນທົ່ວປະເທດມີຜົນສຳເລັດຕາມຄາດໝາຍທີ່ວາງໄວ້. ບັນດາສື່ມວນຊົນລາວໄດ້ຮັບການຍົກລະດັບຄວາມຮູ້ທາງດ້ານເຕັກນິກການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາວຽກງານດັ່ງກ່າວນີ້ ຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ ແລະ ເມືອງເຊີງຕູ ແຂວງເສສວນ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 3 ເຖິງວັນທີ 16 ມິຖຸນາ 2026. ສຳມະນາກອນລາວທີ່ເຮັດວຽກໃນຂົງເຂດສື່ມວນຊົນຈຳນວນ 28 ຄົນ ຈາກວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ, ກົມສື່ມວນຊົນ ແລະ ກົມຂໍ້ມູນຂ່າວສານ, ຄະນະໂຄສະນາອົບຮົມສູນກາງພັກ, ກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ, ຕາງໜ້າສື່ມວນຊົນຈາກສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສູນກາງສະຫະພັນກຳມະບານລາວ, ສູນຂໍ້ມູນຂ່າວສານການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຮັບການຍົກລະດັບຄວາມຮູ້ດ້ານເຕັກນິກການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາວຽກງານດັ່ງກ່າວ ຢູ່ນະຄອນຫຼວງປັກກິ່ງ ແລະ ເມືອງເຊີງຕູ ແຂວງເສສວນ ຂອງຈີນ ລະຫວ່າງວັນທີ 3 ຫາ 16 ມິຖຸນາ 2026. ໂດຍສື່ມວນຊົນລາວໄດ້ຮຽນຮູ້ພາກທິດສະດີກ່ຽວກັບວິທີປະຕິບັດງານການພັດທະນາອຸດສາຫະກຳວິທະຍຸໂທລະພາບ, ການຮ່ວມມືສາກົນຂອງຈີນ ແລະ ຈະໄປທັດສະນະສຶກສາຫຼາຍສະຖານທີ່ທີ່ໂດດເດັ່ນຂອງສາທາລະນະລັດປະຊາຊົນຈີນ ພາຍໃຕ້ການຊີ້ນຳຂອງແນວຄິດສີຈິ້ນຜິງດ້ານວັດທະນະທຳ, ຫຼັກການເຕັກໂນໂລຊີຂອງວິທະຍຸກະຈາຍສຽງ ແລະ ໂທລະພາບ, ການອອກອາກາດລາຍການໂທລະພາບດິຈິຕອນທີ່ມີຄວາມລະອຽດສູງ, ການພັດທະນາສື່ປັນຍາປະດິດ, ການເພີ່ມກຳລັງແຮງໃຫ້ແກ່ການພັດທະນາຂອງສື່ມວນຊົນ, ການຜະລິດສື່ລວມທີ່ມີຄວາມລະອຽດສູງພິເສດ, ການຄົ້ນຫາເຕັກໂນໂລຊີຈຳລອງປຽບເໝືອນຄວາມຈິງຂອງສື່ລວມ, ການຕະຫຼາດໃນສື່ແບບໃໝ່ພາຍໃຕ້ສະພາບຫາງສຽງສັງຄົມ, ປະເດັນຮ້ອນ, ການຜະລິດເນື້ອໃນລາຍການ ແລະ ກົນລະຍຸດ ກໍຄືວິທີການໃນການເລົ່າເລື່ອງ, ເຕັກນິກການຕັດຕໍ່ວິດີໂອດ້ວຍລະບົບ Avid Media Composer ແລະ ແນວຄິດສ້າງສັນການຖ່າຍທຳລາຍການໂທລະພາບ. ພິທີເປີດຊຸດສຳມະນາພາຍໃຕ້ຫົວຂໍ້ ການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບເມືອງລາວ ໃຫ້ສື່ມວນຊົນລາວ ຈັດຂຶ້ນໃນວັນທີ 3 ມິຖຸນາ 2026 ຢູ່ເມືອງຊາວຢາງ ນະຄອນຫຼວງປັກກິ່ງ, ໂດຍມີທ່ານນາງ ໂຈວ ຈີຫົງ ຫົວໜ້າກົມຮ່ວມມືສາກົນ, ກົມການອອກອາກາດ ແລະ ໂທລະພາບແຫ່ງຊາດຈີນ ຫຼື NRTA ແລະ ທ່ານ ເຫີ ຕົງປົວ ກຳມະການພັກ, ຮອງຜູ້ຈັດການທົ່ວໄປ ບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ ຫຼື CBIC ພ້ອມດ້ວຍຄະນະຮັບຜິດຊອບຊຸດສຳມະນາ ແລະ ສຳມະນາກອນລາວເຂົ້າຮ່ວມ. ຊຸດສຳມະນາຄັ້ງນີ້ ໂດຍການເປັນເຈົ້າພາບຂອງກະຊວງການຄ້າແຫ່ງສາທາລະນະລັດປະຊາຊົນຈີນ ແລະ ຈັດຕັ້ງປະຕິບັດໂດຍບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ CBIC. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ກໍຈະພັກກັນກ່ອນ, ຫຼັງຈາກເຄົາລົບທຸງຊາດກັບມາ ຍັງມີອີກຫຼາຍຂ່າວທີ່ສຳຄັນມານຳສະເໜີ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຊົມການລາຍງານຂ່າວຕື່ມອີກ ກັບການລາຍງານຂ່າວໄລຍະທີສອງ. ພາຍຫຼັງທີ່ສຳເລັດການເຄື່ອນໄຫວຢູ່ແຂວງເຈີ້ຈຽງ, ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງໄປເຖິງນະຄອນຫຼວງປັກກິ່ງ ພ້ອມກັບຢ້ຽມຢາມໂຮງຮຽນພັກສູນກາງພັກຄອມມູນິດຈີນ. ໃນວັນທີ 4 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ໄດ້ເດີນທາງອອກຈາກນະຄອນຮັງໂຈວ ແຂວງເຈີ້ຈຽງ ເຖິງນະຄອນຫຼວງປັກກິ່ງ ໂດຍມີສະຫາຍ ຫຼິວ ໄຫຊິງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ພ້ອມດ້ວຍຄະນະຝ່າຍຈີນ ແລະ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ພ້ອມພະນັກງານສະຖານທູດລາວທີ່ປັກກິ່ງ ແລະ ຕາງໜ້ານັກສຶກສາລາວໃຫ້ການຕ້ອນຮັບ. ພິທີຕ້ອນຮັບຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ປະກອບດ້ວຍກອງກຽດຕິຍົດ ແລະ ຂະບວນເຍົາວະຊົນຊາວໜຸ່ມຈີນ. ເວລາຕໍ່ມາ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມຄະນະ ໄດ້ເດີນທາງໄປຢ້ຽມຢາມໂຮງຮຽນພັກສູນກາງພັກຄອມມູນິດຈີນ ຫຼື ສະຖາບັນການປົກຄອງແຫ່ງຊາດຈີນ, ໂດຍໂຮງຮຽນດັ່ງກ່າວແມ່ນສະຖາບັນການສຶກສາຂັ້ນສູງສຸດ, ເປັນຄັງຄວາມຄິດປັນຍາທີ່ສຳຄັນທີ່ສຸດຂອງພັກ ແລະ ລັດຖະບານຈີນ. ສະຫາຍ ເຊຍ ຊຸນເທົາ ກຳມະການສູນກາງພັກ, ຮອງຫົວໜ້າໂຮງຮຽນພັກສູນກາງ ພ້ອມດ້ວຍຄະນະພັກ, ຄະນະນຳໂຮງຮຽນ ໄດ້ໃຫ້ການຕ້ອນຮັບ ແລະ ລາຍງານສະພາບລວມຂອງໂຮງຮຽນພັກສູນກາງໃຫ້ຊາບ, ໂດຍສະເພາະພາລະບົດບາດສຳຄັນຂອງໂຮງຮຽນ ໃນການບຳລຸງສ້າງພະນັກງານນຳພາຄຸ້ມຄອງລະດັບສູງ ແລະ ກາງຂອງພັກ, ລັດຖະບານ, ກອງທັບຈີນ ແລະ ສະພາບການພົວພັນຮ່ວມມືແລກປ່ຽນບົດຮຽນກັບຕ່າງປະເທດຢ່າງກວ້າງຂວາງ, ລວມທັງການຕ້ອນຮັບຄະນະຜູ້ແທນຈາກພັກປະຕິວັດ ແລະ ພັກກຳອຳນາດຈາກທົ່ວໂລກມາຢ້ຽມຢາມ ແລະ ຖອດຖອນບົດຮຽນກ່ຽວກັບການພັດທະນາ ແລະ ການປົກຄອງປະເທດຢູ່ໂຮງຮຽນແຫ່ງນີ້, ລວມທັງການຮ່ວມມືກັບພັກລັດຖະບານລາວ. ໂອກາດນີ້, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ພົບປະກັບບັນດາອາຈານ, ສາດສະດາຈານ ແລະ ຄະນະຮັບຜິດຊອບຂອງໂຮງຮຽນພັກສູນກາງ ທີ່ເຄີຍໄດ້ຂຶ້ນຫ້ອງຮຽນໃນໄລຍະມາບຳລຸງຢູ່ໂຮງຮຽນພັກແຫ່ງນີ້, ພ້ອມທັງຮັບຟັງການລາຍງານສະພາບການຮຽນຈາກຜູ້ຕາງໜ້າຄະນະພະນັກງານລາວ 39 ສະຫາຍ ທີ່ມາຍົກລະດັບຢູ່ໂຮງຮຽນພັກສູນກາງພັກຄອມມູນິດຈີນ ລະບົບ 4 ເດືອນ. ໃນໂອກາດນີ້, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕີລາຄາສູງຕໍ່ພາລະບົດບາດ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານຂອງໂຮງຮຽນພັກສູນກາງ ທີ່ເປັນສູນກາງການຄົ້ນຄວ້າທິດສະດີມາກ-ເລນິນ, ແນວຄິດສີຈິ້ນຜິງ ແລະ ເປັນຄັງປັນຍາໃຫ້ແກ່ສູນກາງພັກຄອມມູນິດຈີນ. ຕີລາຄາສູງການປະກອບສ່ວນຂອງໂຮງຮຽນພັກສູນກາງ ໃນການພົວພັນຮ່ວມມືກັບພັກ, ລັດຖະບານລາວ, ເວົ້າລວມ, ເວົ້າສະເພາະ, ກໍແມ່ນການຊ່ວຍເຫຼືອບຳລຸງສ້າງພະນັກງານນຳພາຄຸ້ມຄອງຂອງລາວ ທາງດ້ານທິດສະດີການເມືອງ, ການກໍ່ສ້າງພັກ, ການບໍລິຫານລັດ, ປົກຄອງປະເທດ ແລະ ອື່ນໆ. ຕອນບ່າຍຂອງວັນດຽວກັນ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານລາວ ໄດ້ຢ້ຽມຢາມສູນຄົ້ນຄວ້າ ແລະ ວາງສະແດງເຕັກນິກອະວະກາດປັກກິ່ງ ຫຼື Beijing Aerospace City ເຊິ່ງແມ່ນສູນກາງເຕັກໂນໂລຊີ ແລະ ການຄົ້ນຄວ້າດ້ານອະວະກາດທີ່ສຳຄັນທີ່ສຸດແຫ່ງໜຶ່ງຂອງປະເທດຈີນ, ພ້ອມທັງໄດ້ພົບປະໂອ້ລົມກັບບັນດາອະດີດທູດ ແລະ ທະຫານອາສາສະໝັກຈີນທີ່ເຄີຍໄປຊ່ວຍຢູ່ລາວ ຕໍ່ສູ້ປົດປ່ອຍຊາດ ແລະ ກໍ່ສ້າງເສັ້ນທາງຢູ່ເຂດພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຊຸມປີ 1960 ຫາ 1970 ຕື່ມອີກ. ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບເລຂາທິການໃຫຍ່ປະທານປະເທດສາທາລະນະລັດປະຊາຊົນຈີນ ເພື່ອສືບຕໍ່ເພີ່ມທະວີມູນເຊື້ອອັນດີງາມແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ໃນໂອກາດຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນ ໃນຕອນບ່າຍຂອງວັນທີ 5 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມພິທີຕ້ອນຮັບຢ່າງເປັນທາງການ ຈັດຂຶ້ນໃນລະດັບສູງສຸດ ແລະ ສົມກຽດ ທີ່ຫໍສະພາປະຊາຊົນຈີນ ໂດຍມີການນຳຂັ້ນສູງຂອງທັງສອງພັກສອງລັດເຂົ້າຮ່ວມ. ພາຍຫຼັງພິທີຕ້ອນຮັບຢ່າງເປັນທາງການ, ສະຫາຍ ທອງລຸນ ສີສຸລິດ ໄດ້ພົບປະກັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດສາທາລະນະລັດປະຊາຊົນຈີນ. ໃນການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ກັບການເຊື້ອເຊີນ ແລະ ການຕ້ອນຮັບອັນອົບອຸ່ນ ສະໜິດສະໜົມຂອງສະຫາຍ ສີຈິ້ນຜິງ, ບັນດາການນຳຂັ້ນສູງຂອງພັກລັດຈີນ ທັງສູນກາງ ແລະ ແຂວງເຈີ້ຈຽງ ທີ່ຄະນະໄດ້ໄປຢ້ຽມຢາມ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນດີງາມແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງ ໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20, ໂດຍສະເພາະຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ, ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນ ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງພັກລັດລາວຖືຜົນສຳເລັດດັ່ງກ່າວຂອງສະຫາຍຈີນເປັນບົດຮຽນ ແລະ ເປັນກຳລັງໃຈໃນການສືບຕໍ່ສ້າງສາພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ສະແດງຄວາມຂອບໃຈຕໍ່ກັບຝ່າຍຈີນທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງໃຫ້ແກ່ພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດໃນເມື່ອກ່ອນ, ກໍຄືພາລະກິດສ້າງສາພັດທະນາປະເທດຊາດໃນປັດຈຸບັນຂອງປະຊາຊົນຈີນ, ຢືນຢັນຄືນເຖິງທັດສະນະສະເໝີຕົ້ນສະເໝີປາຍໃນການເສີມຂະຫຍາຍມິດຕະພາບອັນເປັນມູນເຊື້ອລາວ-ຈີນ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ຍັງໄດ້ຫວນຄືນການຢ້ຽມຢາມແຂວງເຈີ້ຈຽງໃນ 2 ວັນທີ່ຜ່ານມາ, ເຊິ່ງເປັນແຂວງທີ່ມີການພັດທະນາໄວໃນຂະແໜງອຸດສາຫະກຳໃໝ່ທີ່ທັນສະໄໝ, ວັດທະນະທຳ ແລະ ທຳມະຊາດທີ່ກົມກຽວກັບສິ່ງແວດລ້ອມ, ທັງເປັນຕົວແບບໃນທົ່ວປະເທດຈີນ ໃນການຜັນຂະຫຍາຍແນວຄິດສີຈິ້ນຜິງ ກ່ຽວກັບການຫັນເປັນທັນສະໄໝຕາມທິດສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງເປັນບົດຮຽນອັນລ້ຳຄ່າໃຫ້ແກ່ການສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ສະຫາຍ ສີຈິ້ນຜິງ ໄດ້ສະແດງຄວາມຍິນດີຕ້ອນຮັບສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະທີ່ຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ, ຕີລາຄາສູງຕໍ່ກັບຜົນຂອງການພົບປະການນຳຂັ້ນສູງຂອງພັກລັດຈີນ ແລະ ການຢ້ຽມຢາມແຂວງເຈີ້ຈຽງຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ, ເຊິ່ງແຂວງເຈີ້ຈຽງເປັນແຂວງທີ່ສະຫາຍ ສີຈິ້ນຜິງ ເຄີຍເປັນການນຳຊີ້ນຳນຳພາຢູ່ແຂວງດັ່ງກ່າວເປັນເວລາ 5 ປີ. ສະຫາຍ ສີຈິ້ນຜິງ ໄດ້ແລກປ່ຽນທັດສະນະກ່ຽວກັບສະພາບການພາກພື້ນ ແລະ ສາກົນ, ການກໍ່ສ້າງສັງຄົມນິຍົມກໍຄືບົດຮຽນຂອງສາທາລະນະລັດປະຊາຊົນຈີນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ, ໄດ້ເນັ້ນເຖິງຄວາມສຳຄັນຂອງການນຳພາຂອງພັກໃນພາລະກິດກໍ່ສ້າງສັງຄົມນິຍົມຂອງສອງປະເທດລາວ-ຈີນ, ຕ້ອງຮ່ວມມືກັນໃຫ້ແໜ້ນແຟ້ນກວ່າເກົ່າທາງດ້ານການເມືອງ, ສືບຕໍ່ແລກປ່ຽນບົດຮຽນໃນດ້ານທິດສະດີ, ພຶດຕິກຳໃນວຽກງານກໍ່ສ້າງພັກ, ພະນັກງານ, ການບໍລິຫານລັດ, ປົກຄອງປະເທດ, ວຽກງານສຶກສາຄົນຮຸ່ນໜຸ່ມ ໃຫ້ເປັນຜູ້ສືບທອດມິດຕະພາບລາວ-ຈີນຕໍ່ໄປ. ໃນການພົບປະ, ສອງຝ່າຍໄດ້ມີການແລກປ່ຽນຄຳຄິດເຫັນທີ່ເປັນຍຸດທະສາດນຳກັນຢ່າງຮອບດ້ານ, ດ້ວຍບັນຍາກາດທີ່ສະໜິດສະໜົມ, ໄວ້ເນື້ອເຊື່ອໃຈ, ກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ທິດທາງທີ່ເປັນຍຸດທະສາດຂອງການຮ່ວມມືສອງຝ່າຍໃນຕໍ່ໜ້າ, ໂດຍສະເພາະແມ່ນການຮ່ວມກັນຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໃຫ້ມີຄວາມເຂັ້ມແຂງ, ໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ປະຕິບັດບັນດາໂຄງການຮ່ວມມືສຳຄັນຂອງສອງຝ່າຍໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດນັບມື້ນັບຫຼາຍຂຶ້ນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ເຊື້ອເຊີນສະຫາຍ ສີຈິ້ນຜິງ ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສ່ວນສະຫາຍ ສີຈິ້ນຜິງ ກໍໄດ້ສະແດງຄວາມຂອບໃຈ ແລະ ຕອບຮັບການເຊື້ອເຊີນໄປຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ເໝາະສົມ. ພາຍຫຼັງການພົບປະ, ເລຂາທິການໃຫຍ່, ປະທານປະເທດ ສອງພັກ, ສອງລັດ ລາວ-ຈີນ ກໍໄດ້ຮ່ວມກັນເປັນສັກຂີພະຍານໃນພິທີລົງນາມເອກະສານການຮ່ວມມືສອງຝ່າຍຈຳນວນ 32 ສະບັບ, ເຊິ່ງກວມເອົາຂົງເຂດການຮ່ວມມືລະຫວ່າງບັນດາອົງການອ້ອມຂ້າງສູນກາງພັກຂອງສອງພັກລາວ-ຈີນ, ເສດຖະກິດ, ການຄ້າ, ການເງິນ, ການລົງທຶນ, ພະລັງງານ, ກະສິກຳ, ວັດທະນະທຳ, ການພັດທະນາຊັບພະຍາກອນມະນຸດ ແລະ ໜັງສືມອບຮັບບັນດາໂຄງການຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ. ພ້ອມນັ້ນ, ສອງຝ່າຍຍັງໄດ້ອອກຖະແຫຼງການຮ່ວມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງ, ໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ເຊິ່ງຖືເປັນໝາກຜົນລວມຍອດຂອງການຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນໃນຄັ້ງນີ້. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ໃນໄລຍະການດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນທີ່ນະຄອນຫຼວງປັກກິ່ງ. ໃນວັນທີ 5 ມິຖຸນາ 2026 ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ຫຼີ ຊຽງ ກຳມະການປະຈຳກົມການເມືອງສູນກາງພັກຄອມມູນິດຈີນ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງສອງປະເທດໃຫ້ກັນຊາບ ແລະ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ພິເສດໃນປີ 2026 ນີ້ ເປັນປີທີ່ມີຄວາມໝາຍສຳຄັນ ໃນໂອກາດຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ ປີມິດຕະພາບລາວ-ຈີນ, ເຊິ່ງສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງດ້ວຍບັນຍາກາດຄຶກຄື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ ທັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນລະດັບສູນກາງ ແລະ ທ້ອງຖິ່ນ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າການພົວພັນຮ່ວມມືດ້ານລັດ ເປັນຕົ້ນແມ່ນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ດ້ານອື່ນໆ ລະຫວ່າງສອງປະເທດ ມີການຂະຫຍາຍຕົວຢ່າງຕໍ່ເນື່ອງ. ບັນດາໂຄງການຮ່ວມມື ແລະ ໂຄງການຊ່ວຍເຫຼືອຫຼາຍໂຄງການ ໄດ້ຮັບການຈັດຕັ້ງປະຕິບັດສຳເລັດ ແລະ ໄດ້ສະແດງຄວາມຊົມເຊີຍຜົນສຳເລັດການສ້າງສາຍສົ່ງ 500 ກິໂລໂວນ ລາວ-ຈີນ ທີ່ໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 20 ເມສາ 2026 ຜ່ານມາ, ເຊິ່ງເປັນໂຄງການທີ່ນອນຢູ່ໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສອງກະຊວງປ້ອງກັນຄວາມສະຫງົບລາວ-ຈີນ ທີ່ໄດ້ຮ່ວມມືກັນໃນການປາບປາມອາຊະຍາກຳທາງໄຊເບີ ທີ່ໄດ້ຮັບການເຫັນດີໃນໄລຍະຜ່ານມາ. ພ້ອມດຽວກັນນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນນຳກັນ ເພື່ອເສີມຂະຫຍາຍການຮ່ວມມືໃນຕໍ່ໜ້າ, ໂດຍໄດ້ເຫັນດີຈະສືບຕໍ່ຮ່ວມມືຊຸກຍູ້ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ ຈັດຕັ້ງຜັນຂະຫຍາຍໝາກຜົນຂອງການຢ້ຽມຢາມຄັ້ງນີ້ໃຫ້ປາກົດຜົນເປັນຈິງ, ສືບຕໍ່ຊຸກຍູ້ການແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ຮ່ວມກັນໝູນໃຊ້ທ່າແຮງທາງລົດໄຟລາວ-ຈີນໃຫ້ເກີດປະໂຫຍດສູງສຸດ ແລະ ສືບຕໍ່ເພີ່ມທະວີການຮ່ວມມືໃນດ້ານຕ່າງໆ ເຊັ່ນ ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ພະລັງງານ ແລະ ບໍ່ແຮ່, ເຕັກໂນໂລຊີສູງ, ການພັດທະນາພື້ນຖານໂຄງລ່າງ, ວັດທະນະທຳການທ່ອງທ່ຽວ, ການຮ່ວມມືໃນຂອບແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ແລະ ດ້ານອື່ນໆ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ຈີນ. ໃນໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈ ແລະ ຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ, ບໍ່ວ່າຈະໄລຍະຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ກໍຄືໃນປັດຈຸບັນ, ເຊິ່ງໄດ້ປະກອບສ່ວນອັນລ້ຳຄ່າເຂົ້າໃນການປົກປັກຮັກສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ຢ້ຳຄືນວ່າ ພັກ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວລາໃດກໍຍຶດໝັ້ນທັດສະນະອັນສະເໝີຕົ້ນສະເໝີປາຍຂອງຕົນ ໃນການສະໜັບສະໜູນຫຼັກການຈີນດຽວ, ລວມທັງສະໜັບສະໜູນຜົນປະໂຫຍດອັນເປັນແກນກາງຂອງສາທາລະນະລັດປະຊາຊົນຈີນ ທັງໃນເວທີພາກພື້ນ ແລະ ສາກົນ. ໃນຂະນະດຽວກັນ, ສະຫາຍ ຫຼີ ຊຽງ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນຄັ້ງນີ້ ຂອງສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳຈີນ-ລາວ, ລາວ-ຈີນ, ພ້ອມທັງຢືນຢັນວ່າຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງສອງລັດຖະບານຈີນ-ລາວ, ກໍຄືຊຸກຍູ້ການຈັດຕັ້ງປະຕິບັດໂຄງການຮ່ວມມືສອງຝ່າຍໃຫ້ເປັນຮູບປະທຳ ແລະ ນຳຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຈີນ-ລາວ, ລາວ-ຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົບປະກັບປະທານສະພາຜູ້ແທນປະຊາຊົນທົ່ວປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໄລຍະການດຳເນີນຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ. ໃນວັນທີ 5 ມິຖຸນາ 2026 ທີ່ນະຄອນປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ຈ້າວ ເລີຈີ ກຳມະການປະຈຳກົມການເມືອງສູນກາງພັກຄອມມູນິດຈີນ, ປະທານສະພາຜູ້ແທນປະຊາຊົນທົ່ວປະເທດແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງສອງປະເທດໃຫ້ກັນຊາບ ແລະ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງຝ່າຍຍາດມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນລະຫວ່າງສອງປະເທດທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ດ້ວຍຄຸນນະພາບສູງ, ມາດຕະຖານສູງ ແລະ ລະດັບສູງກວ່າເກົ່າ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ. ພິເສດໃນປີ 2024 ທີ່ຜ່ານມາ, ສອງຝ່າຍໄດ້ລົງນາມໃນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບໃໝ່, ອັນໄດ້ກາຍເປັນພື້ນຖານອັນໃໝ່ທີ່ໜັກແໜ້ນ ແລະ ເປັນປັດໄຈຊ່ວຍໝູນທີ່ສຳຄັນໃຫ້ແກ່ການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງປະເທດ, ກໍຄືການສ້າງສາພັດທະນາເສດຖະກິດສັງຄົມຂອງຊາດຢ່າງແທ້ຈິງ, ເວົ້າລວມ, ເວົ້າສະເພາະ, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນໃນໄລຍະຜ່ານມາ ທີ່ໄດ້ຮັບການພັດທະນາ ແລະ ເປັນຮູບປະທຳຍິ່ງໆຂຶ້ນ, ເຊິ່ງສອງຝ່າຍໄດ້ມີການແລກປ່ຽນການຢ້ຽມຢາມ, ການໄປມາຫາສູ່ກັນໃນທຸກລະດັບ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ມີການແລກປ່ຽນບົດຮຽນ, ຮ່ວມກັນຈັດສຳມະນາ ແລະ ຝຶກອົບຮົມກ່ຽວກັບການຈັດຕັ້ງປະຕິບັດພາລະບົດບາດຂອງອົງການນິຕິບັນຍັດ, ສືບຕໍ່ຮັກສາການຮ່ວມມື, ປຶກສາຫາລືກັນຢ່າງໃກ້ຊິດ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີລັດຖະສະພາພາກພື້ນ ແລະ ສາກົນ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ການຮ່ວມມືໃນຂະແໜງການຕ່າງໆ ທີ່ສືບຕໍ່ຂະຫຍາຍຕົວໃນທຸກດ້ານ, ໂດຍສະເພາະແມ່ນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການນຳໃຊ້ເສັ້ນທາງລົດໄຟລາວ-ຈີນໃຫ້ເກີດປະໂຫຍດສູງສຸດ ແລະ ເພີ່ມທະວີເຊື່ອມໂຍງ, ເຊື່ອມຈອດເສັ້ນທາງລົດໄຟລາວ-ຈີນກັບພາກເໜືອ. ພ້ອມກັນນີ້, ສອງຝ່າຍໄດ້ປຶກສາຫາລືໃນການເສີມຂະຫຍາຍການຮ່ວມມືໃນຕໍ່ໜ້າ, ໂດຍໄດ້ເຫັນດີຈະສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງ ຮ່ວມກັນຈັດຕັ້ງຜັນຂະຫຍາຍບັນດາເນື້ອໃນຈິດໃຈທີ່ເປັນເອກະພາບກັນຂອງການນຳຂັ້ນສູງຂອງສອງປະເທດ ໃຫ້ແຕກດອກອອກຜົນ ແລະ ກ້າວຂຶ້ນສູ່ລະດັບໃໝ່ຢ່າງບໍ່ຢຸດຢັ້ງ, ໂດຍສະເພາະຂໍ້ຕົກລົງວ່າດ້ວຍການຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນ, ສືບຕໍ່ເພີ່ມທະວີການຮ່ວມມືໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາຄວາມສະຫງົບຕາມຊາຍແດນ, ຕ້ານການກໍ່ອາຊະຍາກຳຂ້າມຊາດ, ການສໍ້ໂກງຊັບທາງໂທລະສັບ, ການຄ້າຂາຍຢາເສບຕິດ ແລະ ອາຊະຍາກຳອື່ນໆ. ພ້ອມທັງສືບຕໍ່ຮ່ວມມືຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເພື່ອພາລະກິດການຮັກສາສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ພັກ, ສະພາແຫ່ງຊາດ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈຢ່າງຈິງໃຈຕໍ່ພັກ, ລັດຖະບານ, ສະພາຜູ້ແທນປະຊາຊົນທົ່ວປະເທດ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອຢ່າງຫຼວງຫຼາຍແກ່ປະຊາຊົນລາວຕະຫຼອດໄລຍະຜ່ານມາ. ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມສະພາທີ່ປຶກສາການເມືອງ ແລະ ສະພາປະຊາຊົນທົ່ວປະເທດຈີນ ຄັ້ງທີ 4 ສະໄໝທີ 14 ທີ່ຫາກໍສຳເລັດໃນຕົ້ນເດືອນມີນາ 2026 ທີ່ຜ່ານມາ, ພ້ອມທັງໄດ້ຢືນຢັນວ່າ ພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ເວລາໃດກໍຍຶດໝັ້ນທັດສະນະອັນສະເໝີຕົ້ນສະເໝີປາຍຂອງຕົນ ແລະ ໃຫ້ການສະໜັບສະໜູນຫຼັກການຈີນດຽວ, ລວມທັງສະໜັບສະໜູນຜົນປະໂຫຍດອັນເປັນແກ່ນກາງຂອງສາທາລະນະລັດປະຊາຊົນຈີນ ທັງໃນເວທີພາກພື້ນ ແລະ ສາກົນ, ລວມທັງໃຫ້ຄວາມສຳຄັນ ແລະ ຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມຕ່າງໆຂອງຝ່າຍຈີນ. ສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທອງລຸນ ສີສຸລິດ ຍັງໄດ້ສະແດງຄວາມຍິນດີຕ້ອນຮັບສະຫາຍປະທານສະພາຜູ້ແທນປະຊາຊົນຈີນ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວເຖິງສະຫາຍ ຫວັງ ຫູໜິງ ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ແລະ ສະແດງຄວາມຂອບໃຈທີ່ສະຫາຍໄດ້ຕາງໜ້າພັກລັດສາທາລະນະລັດປະຊາຊົນຈີນ ເຂົ້າຮ່ວມງານ 50 ປີ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວທີ່ຜ່ານມາ. ໃນຂະນະດຽວກັນ, ສະຫາຍ ຈ້າວ ເລີຈີ້ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ. ສະຫາຍປະທານສະພາຜູ້ແທນປະຊາຊົນຈີນ ຍັງໄດ້ຢືນຢັນຄືນເຖິງການສືບຕໍ່ສະໜັບສະໜູນການພັດທະນາ ເພື່ອຮັບປະກັນຜົນປະໂຫຍດອັນເປັນແກ່ນກາງຂອງລາວ. ສະຫາຍຍັງໄດ້ຝາກຄຳຢ້ຽມຢາມຖາມຂ່າວ ແລະ ເຊື້ອເຊີນສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມາຢ້ຽມຢາມສາທາລະນະລັດປະຊາຊົນຈີນ ໃນເວລາທີ່ເໝາະສົມ ເພື່ອສືບຕໍ່ຊຸກຍູ້ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳຈີນ-ລາວ, ລາວ-ຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານທູດແຫ່ງລາຊະອານາຈັກດານມາກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບອຳລາ. ໃນເຊົ້າຂອງມື້ວັນທີ 5 ມິຖຸນາ 2026 ນີ້ ທີ່ສຳນັກງານປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ນິໂຄໄລ ພຣິສ ເອກອັກຄະລັດຖະທູດແຫ່ງລາຊະອານາຈັກດານມາກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ພາຍຫຼັງທີ່ທ່ານໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານປະເທດກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງວຽກງານທ່ານທູດດານມາກ ທີ່ໄດ້ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຂອງທັງສອງຝ່າຍ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກດານມາກ ທີ່ໄດ້ຮັບການສ້າງຕັ້ງສາຍພົວພັນການທູດນຳກັນ ໃນມື້ວັນທີ 1 ພະຈິກ ປີ 1956, ປີນີ້ຄົບຮອບ 70 ປີ ແລະ ສະແດງເຖິງຄວາມຂອບໃຈຕໍ່ກັບການຊ່ວຍເຫຼືອຂອງດານມາກ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສຸມໃສ່ຂົງເຂດຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ວຽກງານສາທາລະນະສຸກ, ວຽກງານອຸດສາຫະກຳ ແລະ ປ່າໄມ້, ການສຶກສາ ແລະ ອື່ນໆ, ອັນໄດ້ເປັນການປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງລາວ. ພ້ອມກັນນີ້, ທ່ານຮອງປະທານປະເທດກໍໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ສ່ວນທ່ານທູດດານມາກເອງກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານຮອງປະທານປະເທດ ແລະ ລັດຖະບານລາວ ທີ່ໄດ້ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ການທູດຂອງທ່ານ, ເຊິ່ງສາມາດປະຕິບັດວຽກງານຢ່າງມີຜົນສຳເລັດ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.